ຕໍ່ໄປແມ່ນລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ຂອງແຂວງຈຳປາສັກ, ເຊິ່ງປະກອບມີຈຳນວນ 15 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີ 15 ທ່ານ ດັ່ງນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກສະໄໝທີ 12 ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຈຳປາສັກ. ສະເໜີໂດຍ ທ່ານນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກສະໄໝທີ 12 ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ. ທ່ານ ດອກເຕີ ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ. ທ່ານນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາປະຊາຊົນຊຸດທີ 4. ທ່ານ ສິງຄຳ ວົງພະຈັນ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຫົວໜ້າຊ່ວຍວຽກຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ວັນນະສັກ ຊາດຕະກຸນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງຈຳປາສັກ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ທ່ານ ປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມປ້ອງກັນຄວາມສະຫງົບ ຄະນະກຳມະການຕິດຕາມກວດກາວາລະແຫ່ງຊາດຕ້ານຢາເສບຕິດ ສະພາແຫ່ງຊາດ. ທ່ານນາງ ປານຄຳ ຂະຫຍອງເອກ ຮອງປະທານກວດກາພັກສະພາແຫ່ງຊາດ, ກຳມະການຊ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານສະພາແຫ່ງຊາດຊຸດທີ 6, ປະທານກວດກາສະຫະພັນກຳມະບານແຫ່ງຊາດ, ຫົວໜ້າກົມຝຶກອົບຮົມຂໍ້ມູນຂ່າວສານ ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ທ່ານນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4.